ຂະໜາດເຮືອນບ່າວແລ້ວ ລາວກະລູກສອງຄົນ ກະຍັງຄ່ອຍເຮັດຄ່ອຍສ້າງ ກະຍັງໄດ້ສ່ຳນີ້ ຖືວ່າໂອເຄຢູ່. ບາງຄົນມີເຫື່ອມີແຮງ ບໍ່ຢາກເຮັດບໍ່ຢາກສ້າງກະມີ. ແຕ່ວ່າເຮືອນບ່າວແລ້ວນີ້ ເພິ່ນກະສູ້ເຮັດງານກໍ່ສ້າງຄືກັນ. ເອົາ ບາງຄົນກະມີເຫື່ອມີແຮງ ພາເຮັດພາສ້າງ ເຂົາກະຍັງບໍ່ເຮັດ. ລາວກະບໍ່ໄດ້ເປັນທູໆໄທໆໄປແລ້ວນີ້ ລາວເຫັນແຕ່ຄາວແຕ່ກີ້ເນາະ. ເຂົາກະເຮັດເຮືອນແບບລາວນີ້ ເລັກໆນ້ອຍໆ ຄ່ອຍເຕີມ ຄ່ອຍຕໍ່ ສົ່ງລູກຮຽນແດ່ ຊື້ຢູ່ຊື້ກິນແດ່ ໃຊ້ຈ່າຍໃນຄອບຄົວ ຢາກເຮັດຢາກສ້າງແດ່ ໄດ້ສ່ຳນີ້ຖືວ່າໂອເຄ ລາວຍັງໄດ້ເຄິ່ງໜຶ່ງ ເຄິ່ງໜຶ່ງກະຍັງບໍ່ແລ້ວ. ເອົາສັງກະສີປົກເອົາ ລາວຕອນລາວມີເງິນກະຍັງຢາກຊ່ອຍນະວ່າ. ມີເງິນກະຊ່ອຍເພິ່ນຢູ່ນະວ່າ ເພິ່ນກະດຸ ແຕ່ເຮົາກະ ຄັນວ່າມີເງິນກະຊ່ອຍເພິ່ນຈັກຫ້າຈັກສິບ ເພິ່ນກະຕໍ່ເຕີມເອົາເອງເພິ່ນ ເພິ່ນເຮັດເປັນຢູ່ ຕໍ່ແຕ່ວ່າຊ່າງບໍ່ໄດ້ຈ້າງລາວ.